ຍຫຼັງທີ່ໂຄງການທາງດ່ວນວຽງຈັນ-ຮ່າໂນ້ຍ ແຕ່ເມືອງປາກຊັນຫາຊາຍແດນລາວ-ຫວຽດນາມ ຍາວ 203.8 ກິໂລແມັດ ໄດ້ມີການລົງນາມໃນສັນຍາເມື່ອກາງເດືອນຕຸລາ 2025 ຜ່ານມາ, ເຊິ່ງບໍລິສັດຜູ້ພັດທະນາ ກໍຄືກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ ໄດ້ສົ່ງທີມງານພ້ອມດ້ວຍເຄື່ອງກົນຈັກເຂົ້າປະຈຳຢູ່ພາກສະໜາມແລ້ວໃນຊ່ວງທີ 2 ເຊິ່ງມີໄລຍະທັງໝົດ 203.8 ກິໂລແມັດ ຈາກເມືອງປາກຊັນຫາຊາຍແດນລາວ-ຫວຽດນາມ ເຂດເມືອງຈຳພອນ ແຂວງບໍລິຄຳໄຊ, ໂດຍທ່ານ ບຸນຕາ ແສງຄຳຟອງ ວິຊາການປະຈຳຢູ່ພາກສະໜາມຂອງບໍລິສັດນ້ຳທາກໍ່ສ້າງຂົວທາງຈຳກັດ ໄດ້ໃຫ້ສຳພາດຕໍ່ກັບສື່ມວນຊົນ ກ່ຽວກັບຄວາມຄືບໜ້າຂອງການຈັດຕັ້ງປະຕິບັດໂຄງການວ່າ, ຈຸດທີ 1 ກໍຖືວ່າຢູ່ກິໂລ 00 ກໍຄືບ້ານທົ່ງຢູ່ປາກຊັນເນາະ, ແລ້ວກໍຈຸດທີ 2 ກໍຢູ່ທາງກິໂລແມັດທີ 22 ກໍຖືວ່າຈັດເປັນທີມງານນະເນາະ. ອັນນີ້ຖືວ່າຈຸດທີ 3 ຈຸດທີ 3 ກໍຄືກິໂລແມັດທີ 35 33 ຫາ 34 ກິໂລແມັດທີ 96 ຢູ່ວຽງທອງ ທີ່ກິໂລແມັດ 106 ຫານຳສົບຂີ້ສົບເຕີງພຸ້ນລະເນາະ. ທາງກຸ່ມບໍລິສັດກໍຖືວ່າໄດ້ເອົາກົນຈັກເຂົ້າສົມຄວນເຕີບເນາະ, ຖືວ່າລົງມືການກໍ່ສ້າງແລ້ວ ການທະລຸແລ້ວ ມັນກໍຖືວ່າໄປໄດ້ຫຼາຍເຕີບຫັ້ນແຫຼະເນາະ. ໄອ້ນ້ອງບຸກຄະລາກອນກໍມີຈິດໃຈທີ່ວ່າເປັນນ້ຳໜຶ່ງໃຈດຽວທີ່ວ່າພ້ອມລົງມືກໍ່ສ້າງຫັ້ນແຫຼະເນາະ. ທີ່ເຮົາໄດ້ເລີ່ມເຮັດມານີ້ກໍໜຶ່ງມາວຽກເຄລິງ, ສອງມາວຽກເປັນດິນຕັດດິນຖົມ, ຕີລາຄານີ້ກໍຈັກວ່າເກືອບ 20% ຂຶ້ນເມືອແລ້ວເດ້ເນາະ. ພ້ອມດຽວກັນນັ້ນ, ທ່ານ ຫຼຽນທອງ ວົງຫາຈັກ ຮອງຫົວໜ້າໂຄງການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ ແຕ່ຊ່ວງທີ 1 ແລະ ຊ່ວງທີ 2 ຍັງໃຫ້ສຳພາດວ່າ, ປັດຈຸບັນເຫັນວ່າບໍລິສັດຜູ້ພັດທະນາແມ່ນໄດ້ມີຄວາມກະຕືລືລົ້ນໃນການຈັດຕັ້ງປະຕິບັດໂຄງການ, ໂດຍໄດ້ເລີ່ມນຳເອົາກົນຈັກເຂົ້າມາປະຈຳຢູ່ໃນແຕ່ລະຈຸດ ເພື່ອລົງມືກໍ່ສ້າງໃຫ້ສຳເລັດຕາມແຜນການທີ່ວາງໄວ້. ບໍລິສັດກໍໄດ້ເອົາໃຈໃສ່ຄົນກົນຈັກຈຳນວນຫຼາຍແຫຼະ ເຂົ້າມາເຮັດວຽກນີ້ກໍໄດ້ ກໍເຫັນວ່າບໍລິສັດມີຄວາມເອົາໃຈໃສ່ ກະຕືລືລົ້ນໃນການຈະລົງມືກໍ່ສ້າງໃຫ້ສຳເລັດເນາະ ຕາມແຜນ. ທາງຂ້າພະເຈົ້າໃນນາມຜູ້ຮັບຜິດຊອບວຽກນີ້ກໍເຫັນດີ ໄປຄຽງຄູ່ກັບວຽກງານການກໍ່ສ້າງ ແລ້ວກໍພ້ອມກັນນັ້ນກໍຕ້ອງໄດ້ເກັບກຳຜົນກະທົບ ແລ້ວກໍຈ່າຍຄ່າຊົດເຊີຍໄປພ້ອມໆກັນ. ອັນນີ້ກໍຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ຫຼືວ່າອົງການຈັດຕັ້ງທີ່ກ່ຽວຂ້ອງຫັ້ນ ເອົາໃຈໃສ່ໃຫ້ຄຳຊີ້ນຳ ຫຼືວ່າປຸກລະດົມຊ່ວຍໄທເຮົາຕື່ມ ໃຫ້ທຸກຄົນນັ້ນແຫຼະມີສ່ວນຮ່ວມໃນການພັດທະນາບ້ານເມືອງ. ອັນນີ້ກໍແມ່ນເປັນໂຄງການໃຫຍ່ທີ່ໃຊ້ທຶນມະຫາສານ. ຖ້າວ່າໂຄງການນີ້ສຳເລັດ ກໍແມ່ນເປັນອັນບາດກ້າວໃໝ່ ເຮັດໃຫ້ແຂວງຂອງພວກເຮົາມີຄວາມຈະເລີນທາງດ້ານເສດຖະກິດ ແລະ ການເປັນຢູ່. ບໍລິສັດຜູ້ພັດທະນາຈະມີແຜນກໍ່ສ້າງໂຄງການດັ່ງກ່າວໃຫ້ສຳເລັດໃນ 4 ປີ ຄືປີ 2029 ຕາມຄວາມພ້ອມ ແລະ ວາງແຜນລົງມືສາມໜ້າວຽກໃຫຍ່ໄປພ້ອມກັນເຊັ່ນ ວຽກດິນ, ວຽກໂຄງສ້າງ ແມ່ນຈະເອົາກົນຈັກເຂົ້າທຸກໆ 10 ຫາ 20 ກິໂລແມັດຕະຫຼອດເສັ້ນທາງ, ສ່ວນວຽກຂົວແມ່ນຈະລົງມືທຸກໆຂົວໄປພ້ອມກັນ. ວຽກປູໜ້າທາງດ້ວຍເບຕົງ ແມ່ນຈະໄດ້ລົງມືຢູ່ເຂດທົ່ງພຽງ ຈຸດທີ່ວຽກດິນສຳເລັດແລ້ວ. ໃນການກໍ່ສ້າງຕົວຈິງ, ພວກເຮົາແມ່ນຈະໄດ້ກໍ່ສ້າງທັງເວັນທັງຄືນ, ໂດຍຈະນຳແຮງງານຕ່າງປະເທດມາຊ່ວຍ ເພື່ອໃຫ້ມີປະສິດທິພາບສູງ. ໂຄງການທາງດ່ວນວຽງຈັນ-ຮ່າໂນ້ຍຊ່ວງທີ 2 ແມ່ນມີຄວາມສຳຄັນ ແລະ ສອດຄ່ອງຕາມທິດເຊື່ອມໂຍງເຊື່ອມຈອດຂອງປະເທດລາວ, ຕັ້ງຢູ່ໃຈກາງລະຫວ່າງປະເທດຫວຽດນາມ ແລະ ປະເທດໄທ, ເຊິ່ງຢູ່ແນວທາງຜ່ານການຂົນສົ່ງຂະໜາດໃຫຍ່ຂອງຊີກໂລກຕາເວັນຕົກ, ນຳໂດຍປະເທດອິນເດຍ, ເອີຣົບ ແລະ ອາຊຽນ, ຊີກໂລກຕາເວັນອອກ, ນຳໂດຍປະເທດຈີນ, ເກົາຫຼີ, ຍີ່ປຸ່ນ. ການຂົນສົ່ງຜ່ານມາສ່ວນໃຫຍ່ແມ່ນໄປທາງທະເລ, ຜ່ານທ່າເຮືອສິງກະໂປ. ແຕ່ລະປີມີເຮືອຂົນສົ່ງຜ່ານເສັ້ນທາງດັ່ງກ່າວປີລະປະມານ 100,000 ລຳ, ມີມູນຄ່າການຂົນສົ່ງປີໜຶ່ງປະມານ 1,000 ຕື້ໂດລາສະຫະລັດ. ເມື່ອເສັ້ນທາງດ່ວນວຽງຈັນ-ຮ່າໂນ້ຍຊ່ວງທີ 2 ກໍ່ສ້າງສຳເລັດ, ກໍຈະເຮັດໃຫ້ການຂົນສົ່ງທາງນ້ຳດັ່ງກ່າວມາເລືອກໃຊ້ທາງບົກຫຼາຍຂຶ້ນ, ເພາະເສັ້ນທາງບົກຈາກທ່າເຮືອລະນອງປະເທດໄທ ຫາທ່າເຮືອຮົງກົງ ມີຄວາມຍາວປະມານ 3,000 ກິໂລແມັດ, ສັ້ນກວ່າທາງທະເລເຖິງ 1,000 ກິໂລແມັດ. ເພາະທາງທະເລອອກຈາກທ່າເຮືອລະນອງປະເທດໄທ ຜ່ານສິງກະໂປໄປຫາຮົງກົງ ມີຄວາມຍາວປະມານ 4,000 ກິໂລແມັດ. ສິ່ງສຳຄັນແມ່ນການຂົນສົ່ງທາງບົກຈະໃຊ້ເວລາໜ້ອຍ, ສິນຄ້າປອດໄພ. ປັດຈຸບັນເສັ້ນທາງດັ່ງກ່າວຢູ່ປະເທດໄທ ແລະ ປະເທດຫວຽດນາມ ແມ່ນເລີ່ມມີທາງລົດໄຟ ແລະ ທາງດ່ວນມາ. ເມື່ອທາງດ່ວນວຽງຈັນ-ຮ່າໂນ້ຍຊ່ວງ 2 ແລ້ວ, ປະເທດລາວກໍຈະໄດ້ຍຸດທະສາດຫຼາຍດ້ານເຊັ່ນ ດ້ານເສດຖະກິດ ກໍຈະມີລາຍໄດ້ເພີ່ມຂຶ້ນຫຼາຍພັນລ້ານໂດລາສະຫະລັດຕໍ່ປີ ຈາກການດຶງດູດລົງທຶນທັງພາຍໃນ ແລະ ຕ່າງປະເທດ, ການທ່ອງທ່ຽວ ແລະ ການບໍລິການອື່ນໆ, ລວມທັງດ້ານຄວາມໝັ້ນຄົງ ກໍຈະໄດ້ຍົກບົດບາດຂອງປະເທດລາວຕໍ່ວຽກງານການຂົນສົ່ງສູງຂຶ້ນ.